ສະບາຍດີທຸກຄົນ ສະບາຍດີ FC ທີ່ໜ້າຮັກ ຍິນດີຕ້ອນຮັບເຂົ້າສູ່ຊ່ອງສອງເອື້ອຍນ້ອງສາວລາວຄຳມ່ວນ. ມາມື້ນີ້ເປີດຄລິບບໍ່ໄດ້ມີຫຍັງທຸກຄົນ ມີແຕ່ໜໍ່ໄມ້ກັບອີ່ແມ່ ໜໍ່ໄມ້ບັກໃຫຍ່ໆ ເພາະວ່າພີ່ນ້ອງເພິ່ນຝາກມາໃຫ້ ໂອ້ ຫ້າວໄປສັ່ງນີ້ ເປັນລຳເປັນບອງ ບັກໃຫຍ່ໆ ໃຫຍ່ແຮງຂະໜາດເລີຍພຸ້ນ. ອັນນີ້ໜໍ່ໄມ້ຫຍັງແມ່? ເອີ້ນ ໜໍ່ໄມ້ກະຊະ. ເອີ້ນໜໍ່ໄມ້ກະຊະທຸກຄົນ. ປ້າ ເບິ່ງໜໍ່ໃດ ກໍໄດ້ ແດງອັນນີ້ເອີ້ນໜໍ່ໄມ້ກະຊະ ຄັນມັນດຳລະເອີ້ນໜໍ່ໄມ້ໄຜ່ປ່າ ເດ້. ບັກໃຫຍ່ສ່ຳແຂນ ໃຫຍ່ກວ່າແຂນອີກ ໃຫຍ່ກວ່າແຂນອີກ ບັກໃຫຍ່ເລີຍນີ້ ເດ້ ມີແຕ່ໜໍ່ໃຫຍ່ໆ ໃຫຍ່ໆ ເພາະວ່າອີ່ແມ່ເພິ່ນວ່າ ອັນ ຊິເອົາມາເຮັດເປັນໜໍ່ໄມ້ສົ້ມ ໜໍ່ໄມ້ດອງນະທຸກຄົນ ນີ້ ຫຼາຍແທ້ໃດ໋ພີ່ນ້ອງເອີຍ ຜູ້ ເຫັນບໍ່? ແຕ່ວ່າເພິ່ນຫັ້ນກັບຈັກແນ່ແລ້ວ ນີ້ເດ້ ເຮັດໜໍ່ໄມ້ອັນສົ້ມ ໜໍ່ໄມ້ດອງ ຖະໜອມອາຫານໄວ້ກິນຍາມແລງ ເພິ່ນເວົ້າ. ນີ້ເປົາກໍມີ ແລ້ວກໍຍັງມີອີກຢູ່ເປົາໜຶ່ງ ຢູ່ນີ້ຍັງບໍ່ທັນໄດ້ແກະເລີຍ ເພາະວ່າພີ່ນ້ອງເພິ່ນຝາກມາໃຫ້ຫັ້ນສອງເປົາທຸກຄົນ ເພາະວ່າມັນຫຼາຍເດ້ ຢູ່ບ້ານເຂົາເຈົ້າ ບ້ານພີ່ນ້ອງ ບ້ານອີ່ແມ່ແຖວເໜືອແຖວໃຕ້ ນີ້ ເຫັນມັນຫຼາຍ ຖອດອອກມາກໍຍັງໜໍ່ໄມ້ກະຊະຢູ່ຄືເກົ່າ. ນີ້ ມາມື້ນີ້ຕູ້ກໍຊິມາລົງມືປອກຊ່ວຍອີ່ແມ່ ເພາະວ່າໃຫ້ອີ່ແມ່ເພິ່ນຈັກ ແມ່ເພິ່ນກໍທັງປອກນຳ ທັງສອບ ທັງໄປສັ່ງນຳ. ຕູ້ກໍຊິມາປອກຊ່ວຍລາວກ່ອນ ນີ້ ແຕ່ວ່າກໍປອກໄດ້ຫຼາຍແນ່ແລ້ວແຫຼະ ເດ້ ກາບກໍໄດ້ ຢູ່ກະທຸ່ງເພິ່ນກໍກາບເລີຍທຸກຄົນ. ກໍຢາກຊິເປື້ອນໆ ຢາກຊິຮົກໆແດ່ໜ້ອຍໜຶ່ງ. ມາທຸກຄົນ ດຽວຈະປອກໜໍ່ໄມ້ຊ່ວຍອີ່ແມ່ກ່ອນ ຈັກໜໍ່ໃຫຍ່ໆເລີຍ ກໍຢາກມືດໆແດ່ ເປີກປອກອອກມາ ສະອອນໜໍ່ໄມ້ຍາມນີ້ພີ່ນ້ອງ ເພາະວ່າມັນຫຼາຍຫັ້ນນະ ຍາມຝົນ ຊ່ວງນີ້ແຫຼະ ປະເພດແບບໜໍ່ໄມ້ຫາຖະໜອມເລີຍແຫຼະ ເຮັດໜໍ່ໄມ້ສົ້ມແດ່ ໜໍ່ໄມ້ຖົງແດ່ ແບບວ່າໜໍ່ໄມ້ໜຶ້ງຫັ້ນນະ ໄວ້ກິນຍາມແລງ ຍາມທີ່ໜໍ່ໄມ້ມັນອຶດ ໜໍ່ໄມ້ມັນບໍ່ມີ ໜໍ່ໄມ້ນີ້ຍາມແລ້ງບໍ່ໄດ້ມີເດ້ທຸກຄົນ ບໍ່ອີ່ຫຼີອີ່ຫຼໍ ບໍ່ຢາກເກີດ ມັນບໍ່ຢາກຊຸ່ມແດ່. ປ້າ ອ່ອນຂະໜາດເລີຍ ແມ່ ອ່ອນໆ ແບບນີ້ເອົາເບິດເລີຍບໍ່? ຫຼືວ່າຕັດເອົາເປັນອັນໃດມັນ? ຍ້ອນມັນເອົາເລີຍເນາະ. ມັນຫັກອັນດຽວເນາະ ມັນອ່ອນ. ເປັນເດີພີ່ນ້ອງເດີ ເຫັນວ່າເຮັດອັນນີ້ກະປອກໜໍ່ໄມ້ກໍໄດ້ ເນຍ. ແຕ່ວ່າເຮັດໜໍ່ໄມ້ສົ້ມ ໜໍ່ໄມ້ດອງນະທຸກຄົນ ສ່ວນຫຼາຍອັນຢູ່ອັນເຮືອນຕູ້ນະ ຈະມັກເອົາອັນສີຂຽວນີ້ອອກ ນີ້ສີຂຽວສີເຫຼືອງແບບນີ້ອອກ ແທ້ມັນກໍອ່ອນຫັ້ນແຫຼະທຸກຄົນ ແຕ່ວ່າຢາກຊອຍອອກເພື່ອເວລາທີ່ເຮົາອັນເອົາໄປເຮັດໜໍ່ໄມ້ສົ້ມຫັ້ນນະ ໜໍ່ໄມ້ສົ້ມ ໜໍ່ໄມ້ດອງຫັ້ນແຫຼະ ມັນຈະໄດ້ງາມ ມັນຈະຂາວງາມຫັ້ນນະ ເຮົາແນມເບິ່ງກໍໄດ້. ຄັນເຮົາອັນໃສ່ອັນແບບນີ້ກະໄດ້ຢູ່ ບໍ່ແມ່ນວ່າບໍ່ໄດ້ ແຕ່ວ່າເຮົາເພື່ອຄວາມສວຍງາມແດ່ໜ້ອຍໜຶ່ງ ກໍເລີຍຈະລອກອອກ ນີ້. ອັນເຮົາເຮັດໜໍ່ໄມ້ສົ້ມນີ້ ອັນນັ້ນບໍ່ແມ່? ໜໍ່ໄມ້ສົ້ມ ໜໍ່ໄມ້ດອງ ໜໍ່ໄມ້ສົ້ມ ໜໍ່ໄມ້ດອງ ເຮົາຈັກ ເຮົາອັນ ທີ່ວ່ານັ້ນ ເຮົາອັນຈັກແຊ່ນ້ຳ ບໍ່ໄດ້ແຊ່ນ້ຳເກືອຕິ? ບໍ່ ຈັກສອງສາມມື້ພຸ້ນ ຈັ່ງເອົາອອກມາລ້າງ ແລ້ວກໍຈັ່ງໃສ່ໝັກ ໃສ່ເກືອ ໃສ່ເຂົ້າປາຍແຫຼະ ແຊ່ໄວ້ຈັກສອງສາມມື້ກ່ອນ ນ້ຳຂິວ ນ້ຳອັນນັ້ນມັນອອກ ແຊ່ໄວ້ ແຊ່ນ້ຳໄວ້ຈັກສອງສາມມື້ ວ່າເພື່ອຊິໄດ້ໜໍ່ໜຶ່ງ ເພື່ອຊິແລ້ວໜໍ່ໜຶ່ງ ບໍ່ແມ່ນທຳມະດາ. ແມ່ ຖືວ່າເປັນອັນເສັດສິ້ນແນ່ນອນນີ້ທຸກຄົນ. ເອົາແມ່ ເອົາໃຫ້ອີ່ແມ່ກ່ອນເດີ. ນີ້ ແລ້ວ ຊ້ອມນັ້ນນີ້ແຫຼະ ຊ້ອມຂາວໆນັ້ນນີ້ແຫຼະ. ເດ້ ອີ່ແມ່ລາວກໍຍັງອັນເອົາອອກທຸກຄົນ ເອົາມາ ຊອຍ ມາຊອຍ ຊອຍ ແບບວ່າມັນເປັນອັນ ມີດສອງຄົມຊອຍແລ້ວບັດນີ້. ນີ້ ຊອຍລົງມານີ້ ຊອຍບາງໆ ເອົາມີດສອງຄົມຊອຍບາງໆ ແລ້ວກໍແຊ່ນ້ຳໄວ້ປະມານຈັກ 3-4 ມື້ ອີ່ແມ່ເພິ່ນເວົ້າຊັ້ນເດ. ພີ່ນ້ອງ ບ້ານພີ່ນ້ອງກໍມືດຟ້າມືດຝົນແບບນີ້ຢູ່ບໍ່? ຄືວ່າບ້ານຕູ້ນີ້ມືດຟ້າມືດຝົນ ກະດັກມືດຝົນກະດໍແທ້ນີ້ ມາເປັນປ້າເປັນປາດໂພດລະ. ບໍ່ໄດ້ໄປໃສເລີຍແຫຼະພີ່ນ້ອງ ຊ່ວງນີ້ຫະ ມີແຕ່ຝົນຕົກ ຫາກະດີໄປໜ້ອຍໜຶ່ງ ເພາະວ່າຝົນຕົກກະເພິ່ນເຮັດໄຮ່ເຮັດນາເດ ເຮັດໄຮ່ເຮັດນາເຮັດອັນນັ້ນ ເພິ່ນກະຈະມີເຂົ້າ ມີເຂົ້າຊະ ມີນ້ຳດຳນາ ເຂົ້າມັນກະບໍ່ຕາຍອີກ. ໂອ້ ນີ້ ປ້າດ ສະອອນ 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 ສະອອນໜໍ່ໄມ້ ມັນໃຫຍ່ ມັນຍາວ. ປອກໜໍ່ໄມ້ໃຫ້ທຸກຄົນເບິ່ງ ເພາະວ່າສະອອນໜໍ່ໄມ້ ໜໍ່ໄມ້ມັນຫຼາຍຄັກຫັ້ນນະ ຈະບໍ່ມີຫຍັງຫຼາຍເລີຍ ຈະບໍ່ມີແບບວ່າເປັນຄລິບກິນບໍ່ ຄລິບໄປອັນຫຼິ້ນໄປທ່ຽວໄປຫຍັງທຸກມື້ ບໍ່ມີເລີຍ ແຕ່ຄລິບອັນໜໍ່ໄມ້ນີ້ລະ. ປອກໜໍ່ໄມ້ຢູ່ເຮືອນ ແຕ່ວຽກກໍວຽກເນາະ. ແມ່ນ ສ່ວນຫຼາຍວຽກຢາກຫຼາຍ ເຮືອນນີ້ກໍບໍ່ແມ່ນທຳມະດາເລີຍ ບໍ່ມີເວລາໄປທາງໃດ. ຂ້ອຍເຮັດນັ້ນເຮັດນີ້ແລ້ວກໍຈົນສວຍຈົນຄ່ຳລະ ບັດເມື່ອຍລະ ບໍ່ມີກະຈິກກະໃຈຢາກໄປໃສລະ ກໍເລີຍຢູ່ເຮືອນເລີຍ. ຕົວໃດມັນມີ ທີ່ມັນມີຊະເນາະ ລອກອອກ ພີ່ນ້ອງ. ປ້າ ແມ່ເວົ້າວ່າຕູ້ອັນລອກອອກຫຼາຍ ແຕ່ວ່າຕູ້ບໍ່ໄດ້ລອກອອກຫຼາຍ ມັນມີບາງປ້ອງມັນກໍໜາ ບາງປ້ອງມັນກໍບາງ ນີ້ຊະ. ຕູ້ກໍຈະລອກອອກແບບນີ້ເລີຍ ເຫັນບໍ່? ດຽວມັນຂາວ ເພື່ອຄວາມສວຍງາມ ແລ້ວກໍເພື່ອຊິແລ້ວອີກ ຍັງພໍແຫ້ງຢູ່ທຸກຄົນເອີຍ ຊິແລ້ວ. ອະໄລປຸງມານີ້ ໜໍ່ໄມ້ດອງໄວ້ກິນໜ້າແລ້ງກັນ. ຄັນເຮັດຂາຍກະບໍ່ມີຄົນຊື້ຄືດຽວເດ້ທຸກຄົນ ບໍ່ພໍຂາຍ. ແຕ່ວ່າມັນບໍ່ພໍຂາຍຊ້ຳ ມີແຕ່ພໍກິນນີ້ລະ ເອົາໄວ້ກິນດີກວ່າ ເພາະວ່າໄປອັນຊື້ໝູ່ກໍແພງ ຄັນເຮົາອັນເອົາໄປຂາຍໝູ່ພັດລາຄາໜຶ່ງ ບັດໝູ່ມາຂາຍເຮົາອີກກໍລາຄາໜຶ່ງ ຄືວ່າແຫຼະທຸກຄົນ. ເພິ່ນໃຜເຮັດຫຍັງກໍຕ້ອງຫວັງຜົນກຳໄລ ເລີຍເອົາໄວ້ກິນຢູ່ໃນເຮືອນຊະ ຢູ່ໃນເຮືອນໃນອັນຄອບຄົວນີ້ລະ ເພື່ອຮອດອັນປີໜ້າ ໃກ້ອັນເຂົ້າລະດູຝົນອີກກໍພໍດີເບິດ ກິນໄດ້ເປັນປີພຸ້ນນະທຸກຄົນ ອັນນີ້ນະ. ແຕ່ມາເຜົາໄວ້ ໄວ້ຈະເອົາໄປເຜົາ ເອົາເຮັດໜໍ່ໄມ້ສຸກໄດ້ ເປັນປີ ແລ້ວກໍຈະແບ່ງອອກໄວ້ ແບ່ງເອົາຈັກສີ່ ສາມໜໍ່ ນີ້ ອີ່ແມ່ວ່າຊິເອົາໄປເຜົາອີກທຸກຄົນ ຊິເອົາໄປເຜົາເຮັດເປັນອັນຊຸບໜໍ່ໄມ້ບໍ່ ຫຼືວ່າໜໍ່ໄມ້ສຸກທຸກຄົນ ແລ້ວຕູ້ຊິຖ່າຍໃຫ້ທຸກຄົນເບິ່ງເດີ. ເອົາໜໍ່ໄມ້ນີ້ໄປເຮັດຊຸບໜໍ່ໄມ້ຫາແຊບໆໄດ໋ ແຊບກວ່າໜໍ່ໄມ້ອື່ນ ເພາະວ່າມັນຈະກອບ ໜໍ່ໄມ້ນີ້ນະ ປີໜຶ່ງຈະຫາກໍໄດ້ ມັນຈະກອບ ປີໜຶ່ງໄດ້ເທື່ອໜຶ່ງໜໍ່ໄມ້ອັນນີ້ ເຂົາເອີ້ນວ່າອັນປີລະຄັ້ງບໍ ຝົນອັນນັ້ນ ຈັກຊິວ່າແຫຼະ ຄືແບບອຶ່ງ ຄືກົບ ຄືອັນເຫັດປອກເຫັດປວກແບບນີ້ນະທຸກຄົນ ຂອງກິນຕາມລະດູການແມ່ນແຫຼະ. ໂອ້ຍ ລູກກໍເວົ້າຊະນັ້ນເລີຍ ເວົ້າຊະຍາກຫັ້ນນະ. ປ້າ ບອງໂຊ ທັງໃຫຍ່ທັງຍາວ ເປັນໄດ ງາມບໍ່ທຸກຄົນ? ງາມເນາະ ສະອອນເນາະ. ຄົນກໍສອນນຳຕູ້ ບໍ່ຕູ້ເຮັດໄປນຳ ສອນໄປນຳ. ນີ້ ບາງຊ່ວງກໍເຮັດລະອຽດໄດ້ ນີ້ ລະອຽດມັນກໍບໍ່ງາມ ມັນກໍບໍ່ ເຮັດໜໍ່ໄມ້ນະ ເຮັດລະອຽດໄດ໋ທຸກຄົນເອີຍ ບໍ່ແມ່ນວ່າເຮັດມະລຸມມະລ່າຍໄປແລ້ວແລ້ວໄດ໋ນີ້. ເຮັດແບບນີ້ແລ້ວກໍທ່ອນທີ່ມັນ ເຂົາກໍຢາກ ເຫັນບໍ່? ເຮັດໄປຂາຍກໍໄດ້ຂາຍດີ ສຳລັບເຮັດຢູ່ເຮືອນ. ສຽງ ແມ່ເຮັດຢູ່ເຮືອນ. ໂຕນີ້ຈະແກ່ ແຕ່ວ່າຈະຕັດເອົາສ່ວນທ່ອນນີ້ ໂຕທີ່ມັນອ່ອນໆ ເກັມນີ້ຕັດຖິ້ມ ມັນແກ່. ແຕ່ລະປີບໍ່ໄດ້ຍັງເດ້ນີ້ ເປັນຮ້ອຍ ເປັນ 100 200 ຕຸກກໍໄດ້. ອ່ະ ຄົນເຂົາມາຊື້ເອົາເດ້ນີ້ນະ. ສົ່ງຕໍ່ໃຫ້ອີ່ແມ່ ເອົາໄປຖ່າຍໃຫ້ທຸກຄົນເບິ່ງກ່ອນ ສົ່ງຕໍ່ໃຫ້ອີ່ແມ່. ເອົາ ມື້ນີ້ກະສົມມາພາຄົວນະທຸກຄົນ ນັ່ງຝອຍດົນເຕີບແລ້ວ ລົດກະກາຍທາງວຶ້ນວັ້ນວຶ້ນວັ້ນ ທຸກຄົນກໍອາດຈະນອງເນາະ ກໍຂໍໂທດຂໍອະໄພນຳຫຼາຍໆເດີ. ວັນນີ້ຕູ້ກໍຊິໄດ້ຂໍປິດຄລິບກ່ອນ ກ່ອນຊິຈາກໄປກະ ຂໍຂອບໃຈນຳທຸກຄົນທີ່ເຂົ້າມາຕິດຕາມຮັບຊົມ ສອງເອື້ອຍນ້ອງສາວລາວຄຳມ່ວນ. ຖ້າວ່າຄລິບນີ້ສຽງເນື້ອຫາພາບບໍ່ຊັດເຈນ ຂໍໂທດຂໍອະໄພນຳຫຼາຍໆເດີ. ແລະກໍຢ່າລືມເຂົ້າໄປກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຕູ້ເຮັດຄລິບໃໝ່ໆຕໍ່ໄປນີ້ເດີ. ເອົ້າແມ່ ໂຕນີ້ມັນຄືອັນນັ້ນເນາະ ມັນຊ້ຳ. ສຳລັບມື້ນີ້ຂໍຕົວໄປກ່ອນ ເຈີກັນຄລິບໜ້າ ບາຍບາຍ. ມັນຢາກອອກອັນນັ້ນເນາະ ຄືວ່າໜໍ່ໄມ້ກະ